ໃນທ້າຍອາທິດທີ່ຜ່ານມານີ້, ການນຳພັກລັດແຂວງຜົ້ງສາລີ ພ້ອມດ້ວຍການນຳພັກລັດເມືອງບຸນເໜືອ ແລະ ເມືອງຜົ້ງສາລີ ໄດ້ຈັດພິທີອັນເຊີນຮູບຫຼໍ່ປະທານໄກສອນ ພົມວິຫານ ມາປະດິດສະຖານໄວ້ຢູ່ອະນຸສາວະລີປະທານໄກສອນ ພົມວິຫານ ຢູ່ເທດສະບານແຂວງຜົ້ງສາລີແຫ່ງໃໝ່ ໂດຍການເປັນກຽດເຂົ້າຮ່ວມ ແລະ ນຳພາຂອງສະຫາຍພົນຕີ ສົມພອນ ມິດຕະພອນ ຮັກສາການເລຂາພັກແຂວງ, ເຈົ້າແຂວງແຂວງຜົ້ງສາລີ, ມີບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເມືອງບຸນເໜືອ, ເມືອງຜົ້ງສາລີ, ພ້ອມດ້ວຍຊາວໜຸ່ມເຍົາວະຊົນທັນວາ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ພາຍໃນເທດສະບານເມືອງບຸນເໜືອ ແຂວງຜົ້ງສາລີ ເຂົ້າຮ່ວມຢ່າງພ້ອມພຽງ. ໂດຍປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກແຂວງຜົ້ງສາລີ ເລກທີ 810/ຄພຄ ລົງວັນທີ 18 ເດືອນສິງຫາ ປີ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ອະນຸກຳມະການຍົກຍ້າຍຮູບຫຼໍ່ເຄິ່ງຄິງປະທານໄກສອນ ພົມວິຫານ ທີ່ສະຖິດໄວ້ຢູ່ກາງແຈ້ງ ມາສະຖິດໄວ້ຢູ່ເທດສະບານແຂວງທີ່ເມືອງບຸນເໜືອ ແລະ ມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 881/ຄພຄ ຜົ້ງສາລີ ລົງວັນທີ 5 ເດືອນກັນຍາ ປີ 2025 ວ່າດ້ວຍການອະນຸມັດຍົກຍ້າຍຮູບຫຼໍ່ປະທານໄກສອນ ພົມວິຫານ. ດັ່ງນັ້ນຈຶ່ງໄດ້ຈັດພິທີອັນເຊີນຮູບຫຼໍ່ປະທານໄກສອນ ພົມວິຫານ ທີ່ປະດິດສະຖານຢູ່ເມືອງຜົ້ງສາລີ ມາປະດິດສະຖານຢູ່ອະນຸສາວະລີຫຼັງໃໝ່ ຢູ່ເມືອງບຸນເໜືອ ເຊິ່ງເປັນຕົວເມືອງເທດສະບານແຂວງແຫ່ງໃໝ່. ມັນແມ່ນຄວາມຈຳເປັນພາວະວິໄສ ແລະ ແມ່ນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ເນື່ອງຈາກວ່າແຂວງຜົ້ງສາລີໄດ້ຍົກຍ້າຍສຳນັກງານປົກຄອງແຂວງມາຕັ້ງຢູ່ເມືອງບຸນເໜືອ ແລະ ເພື່ອສະແດງເຖິງຄວາມເຄົາລົບຮັກນັບຖືອັນສູງສົ່ງ ແລະ ຄວາມຮູ້ບຸນຄຸນຕໍ່ທ່ານປະທານໄກສອນ ພົມວິຫານ, ເຊິ່ງບໍ່ອາດມີບົດກອນທີ່ປະທັບໃຈ ແລະ ພວງດອກໄມ້ທີ່ຫອມຫວນໄວ້ແທນຄຸນຄວາມງາມຄວາມດີຂອງທ່ານປະທານໄກສອນ ພົມວິຫານ ໄດ້ສ້າງໄວ້ໃຫ້ແກ່ປະເທດຊາດ ແລະ ລູກຫຼານຜູ້ສືບທອດພາລະກິດໃນອະນາຄົດຂອງຕົນ. ອະນຸສາວະລີປະທານໄກສອນ ພົມວິຫານ ທີ່ຫາກໍກໍ່ສ້າງສຳເລັດນັ້ນ ຈະເປັນບ່ອນສັກກາລະບູຊາ, ເຄົາລົບນັບຖື, ເປັນບ່ອນປະຕິຍານຕົນຕໍ່ພັກຕໍ່ຊາດ ແລະ ຜູ້ທີ່ເຄົາລົບຮັກຂອງພະນັກງານການນຳຫຼັກແຫຼ່ງ, ພະນັກງານສະມາຊິກພັກໃຫ້ມີຄວາມຮັບຮູ້ເຊື່ອມຊຶມຢ່າງໜັກແໜ້ນ. ພິທີໄດ້ດຳເນີນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ, ທົ່ວປວງຊົນຊາວແຂວງຜົ້ງສາລີ ພວມອອກແຮງແຂ່ງຂັນກັນສ້າງຜົນງານດ້ານຕ່າງໆ ໃຫ້ມີບັນຍາກາດຟົດຟື້ນ ແລະ ເປັນຂະບວນການກວ້າງຂວາງ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງທີ່ຈະໄຂຂຶ້ນໃນມໍ່ໆນີ້. ໃນພິທີກອງກຽດຕິຍົດການນຳພັກລັດແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ຄະນະປະຈຳພັກເມືອງ, ກຳມະການພັກເມືອງບຸນເໜືອ, ເມືອງຜົ້ງສາລີ, ພ້ອມດ້ວຍຊາວໜຸ່ມເຍົາວະຊົນ ແລະ ພໍ່ແມ່ປະຊາຊົນບັນດາເຜົ່າ ພາຍໃນເທດສະບານເມືອງບຸນເໜືອ ແຂວງຜົ້ງສາລີ ພ້ອມກັນແຫ່ຮູບຫຼໍ່ເຄິ່ງຄິງປະທານໄກສອນ ພົມວິຫານ ແຕ່ໂຮງຮຽນການເມືອງການປົກຄອງແຂວງ ມາຫາຫໍອະນຸສາວະລີຫຼັງໃໝ່. ຈາກນັ້ນກໍໄດ້ຮ່ວມກັນຕັກບາດ, ດຳເນີນພິທີທາງສາສະໜາ, ສູດມຸງຄຸນ, ຕີກອງດຸລິຍາງ, ຕັກບາດ, ຫຍາດນ້ຳ ໂດຍນິມົນພະສົງເກົ້າອົງຕາມຮີດຄອງປະເພນີ. ໄປພ້ອມກັນນີ້ຍັງໄດ້ເຂົ້າວາງກະຕ່າດອກໄມ້ຢູ່ຕໍ່ໜ້າຮູບຫຼໍ່ປະທານໄກສອນ ພົມວິຫານຢ່າງສົມກຽດອີກດ້ວຍ.